ກອງປະຊຸມຝຶກອົບຮົມແລກປ່ຽນບົດຮຽນການແກ້ໄຂຂໍ້ຂັດແຍ່ງທາງດ້ານບໍລິຫານ, ການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ການດຳເນີນຄະດີແພ່ງ, ການດຳເນີນຄະດີອາຍາຕໍ່ຜູ້ລະເມີດກົດໝາຍວ່າດ້ວຍຊັບສິນທາງປັນຍາ ແລະ ການຈຳແນກສິນຄ້າແທ້, ສິນຄ້າປອມແປງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ແຂວງຄຳມ່ວນ ໃນວັນທີ 26 ກັນຍາ 2024 ທີ່ພະແນກອຸດສາຫະກຳ ແລະ ການຄ້າແຂວງຄຳມ່ວນ, ໂດຍມີຕາງໜ້າຈາກກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ, ພ້ອມດ້ວຍຕາງໜ້າຂະແໜງຊັບສິນທາງປັນຍາ ຈາກພະແນກອຸດສາຫະກຳ ແລະ ການຄ້າສາມແຂວງ ຄຳມ່ວນ, ບໍລິຄຳໄຊ ແລະ ສະຫວັນນະເຂດ, ບັນດາຄະນະກຳມະການ ແລະ ອະນຸກຳມະການຄຸ້ມຄອງ ແລະ ກວດກາວຽກງານຊັບສິນທາງປັນຍາ, ມາດຕະຖານ ແລະ ວັດແທກຂັ້ນແຂວງ, ຜູ້ຕາງໜ້າຈາກບໍລິສັດ ຕີລິກີ ແອນ ກິບບິນ ແລະ ຜູ້ຕາງໜ້າຈາກເຈົ້າຂອງເຄື່ອງໝາຍການຄ້າ ຄໍເກດ ແລະ ເຄື່ອງໝາຍ ເຈເຕັກ ເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນຈັດຂຶ້ນແບບເຊິ່ງໜ້າ ແລະ ອອນລາຍ, ໂດຍຜັນຂະຫຍາຍກົດໝາຍວ່າດ້ວຍຊັບສິນທາງປັນຍາ ສະບັບເລກທີ 50/ສພສ ລົງວັນທີ 2 ພະຈິກ 2023, ຂໍ້ຕົກລົງຂອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ວ່າດ້ວຍການແກ້ໄຂຂໍ້ຂັດແຍ່ງທາງດ້ານບໍລິຫານ ກ່ຽວກັບການຈົດທະບຽນອຸດສາຫະກຳ ແລະ ພັນພືດໃໝ່ ສະບັບເລກທີ 0441/ອຄ ລົງວັນທີ 30 ມີນາ 2023 ແລະ ຂໍ້ຕົກລົງຂອງເຈົ້າແຂວງ ວ່າດ້ວຍຄະນະການຄຸ້ມຄອງ ແລະ ກວດກາວຽກງານຊັບສິນທາງປັນຍາ, ມາດຕະຖານ ແລະ ວັດແທກຂັ້ນແຂວງ. ຈຸດປະສົງເພື່ອເປັນການເຜີຍແຜ່ ແລະ ແລກປ່ຽນກ່ຽວກັບຫຼັກການ, ລະບຽບການ ແລະ ຂັ້ນຕອນ ກ່ຽວກັບການແກ້ໄຂຂໍ້ຂັດແຍ່ງທາງດ້ານບໍລິຫານ, ການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ການດຳເນີນຄະດີແພ່ງ, ການດຳເນີນຄະດີອາຍາຕໍ່ຜູ້ລະເມີດກົດໝາຍວ່າດ້ວຍຊັບສິນທາງປັນຍາ ໃຫ້ເປັນອັນລະອຽດ, ແນໃສ່ຮັບປະກັນໃຫ້ວຽກງານດັ່ງກ່າວໄດ້ດຳເນີນໄປຖືກຕ້ອງສອດຄ່ອງກັບກົດໝາຍ ແລະ ລະບຽບການ. ພ້ອມນັ້ນກໍຈະໄດ້ຝຶກອົບຮົມກ່ຽວກັບການຈຳແນກສິນຄ້າແທ້, ສິນຄ້າປອມແປງ, ປະເພດສິນຄ້າຢາຖູແຂ້ວ ຄໍເກດ ແລະ ສິນຄ້າຂອງເຈເຕັກ. ວຽກງານຊັບສິນທາງປັນຍາໄດ້ຖືກມອບໂອນມາຂຶ້ນກັບກະຊວງອຸດສາຫະກຳ ແລະ ການຄ້າ ນັບແຕ່ປີ 2021 ເພື່ອເຮັດໃຫ້ບັນດານິຕິກຳ ແລະ ລະບຽບການໃນການປົກປ້ອງ ແລະ ຄຸ້ມຄອງວຽກງານແກ້ໄຂຂໍ້ຂັດແຍ່ງທາງດ້ານບໍລິຫານ ກ່ຽວກັບການລະເມີດຊັບສິນທາງປັນຍາ ທີ່ໄດ້ຮັບການປັບປຸງແລ້ວນັ້ນ ໄດ້ຖືກຈັດຕັ້ງປະຕິບັດຖືກຕ້ອງສອດຄ່ອງກັບກົດໝາຍ ແລະ ລະບຽບການ. ເພື່ອຍົກສູງຄວາມຮູ້ຄວາມເຂົ້າໃຈໃຫ້ແກ່ຄະນະຄຸ້ມຄອງ ແລະ ກວດກາວຽກງານຊັບສິນທາງປັນຍາ, ມາດຕະຖານ ແລະ ວັດແທກຂັ້ນແຂວງ ໃນວຽກງານແກ້ໄຂຂໍ້ຂັດແຍ່ງທາງດ້ານບໍລິຫານ ກ່ຽວກັບຜູ້ລະເມີດກົດໝາຍຊັບສິນທາງປັນຍາຂອງສາມແຂວງພາກກາງ ຄຳມ່ວນ, ບໍລິຄຳໄຊ ແລະ ສະຫວັນນະເຂດ. ທັງເປັນການພົບປະແລກປ່ຽນຖອດຖອນບົດຮຽນໃນການຈັດຕັ້ງປະຕິບັດວຽກງານດັ່ງກ່າວ ລະຫວ່າງພະແນກອຸດສາຫະກຳ ແລະ ການຄ້າແຂວງ ກັບກົມ, ກະຊວງ, ອົງການຄຸ້ມຄອງລັດ ກັບບໍລິສັດເຈົ້າຂອງເຄື່ອງໝາຍການຄ້າ ເພື່ອປົກປ້ອງສິດຜົນປະໂຫຍດຂອງຜູ້ບໍລິໂພກ ບໍ່ໃຫ້ຊົມໃຊ້ສິນຄ້າປອມແປງທີ່ຂາດຄຸນນະພາບ ທີ່ອາດສົ່ງຜົນເສຍຕໍ່ການດຳລົງຊີວິດ. ທັງເປັນການປົກປ້ອງເຈົ້າຂອງເຄື່ອງໝາຍການຄ້າທີ່ໄດ້ຈົດທະບຽນເຄື່ອງໝາຍການຄ້າ ແລະ ທີ່ມີຄວາມຕັ້ງໃຈຈິງໃນການຄົ້ນຄວ້າປະດິດສ້າງສິນຄ້າທີ່ດີ, ມີຄຸນນະພາບ ອອກສູ່ຕະຫຼາດໃຫ້ຊົມໃຊ້.